ສະບາຍດີ ສະບາຍດີ, ມື້ນີ້ຈະພາບັນດາທ່ານມາຮູ້ຈັກວິຖີຊີວິດກັບຊາວບ້ານຢູ່ໃນຊຸມຊົນເນາະ. ນັ້ນແມ່ນອັນຊາວບ້ານເພິ່ນໄປຕັກນ້ຳເນາະ, ຕັກນ້ຳໄປກິນໄປໃຊ້. ບາງທ່ານກະກຳລັງໄປ ແຕ່ວ່າບາງທ່ານກະກຳລັງກັບມາແລ້ວ ພີ່ນ້ອງແຕ່ລະຄົນ. ນ້ຳເພິ່ນກະຕັກຢູ່ຫ້ວຍນີ້ເລີຍເນາະ, ຕັກຢູ່ຫ້ວຍນີ້ເລີຍ, ຕັກໄປກິນໄປໃຊ້ ເພາະຢູ່ບ້ານຍັງບໍ່ມີນ້ຳລິນເທື່ອ, ຍັງບໍ່ທັນມີ. ບ່ອນນີ້ເນາະ ບ່ອນທີ່ເພິ່ນຕັກ ເປັນຈຸດທີ່ເພິ່ນຕັກຕະຫຼອດ. ນີ້ຕັກເປັນທີ່ຮຽບຮ້ອຍແລ້ວເນາະ. ກະຕຸກເພິ່ນຈະໄຫວປະມານນີ້. ສະບາຍເລີ ສະບາຍເລີ. ເພິ່ນກຳລັງຕັກນ້ຳ, ນ້ອງຜູ້ນັ້ນກະກຳລັງຕັກ. ນີ້ ເອື້ອຍຜູ້ນີ້ເພິ່ນກະກຳລັງຈັບກະຕຸກມາ ກຳລັງຕັກເຊັ່ນດຽວກັນເນາະ. ນີ້ກະຕັກຢູ່ນີ້ເລີຍ. ຫົວນ້ຳກະຊິອອກຢູ່ເທິງນີ້ເນາະ, ອອກຢູ່ມໍ່ໆນີ້. ອັນນີ້ນ້ຳອອກບໍ່ເລີຍ, ນ້ຳຂອງອັນຕາດຕະແລຫັ້ນແຫຼະເນາະ ນີ້ເນາະ ພີ່ນ້ອງ. ນ້ຳກະສະອາດ ນ້ຳເຢັນຕອນເຊົ້າ ປະມານນີ້.